ສຸກສະບາຍດີເນາະ, ມື້ນີ້ຖືວ່າ IT Today ຈະມາແນະນຳກ່ຽວກັບການເຂົ້າຫາຕຳແໜ່ງທາງລັດ ເພື່ອຄວາມສະດວກໂດຍການເຂົ້າຜ່ານລັນນັ້ນເອງເນາະ. ຖືວ່າການເຂົ້າຫາລັນຫັ້ນເນາະ ແມ່ນໃຫ້ເຮົາກົດຢູ່ທີ່ແປ້ນພິມຄີບອດເນາະ Windows ບວກ R ເນາະ. ແລ້ວຫຼັງຈາກນັ້ນ ແລ້ວພວກເຮົາຈະສາມາດເຂົ້າຫາຕຳແໜ່ງທາງລັດ ໂດຍການພິມຄຳສັ່ງຕ່າງໆໃສ່ເນາະ. ອັນທີໜຶ່ງເນາະ ແມ່ນການເຂົ້າຫາ Network Connect ເນາະ ເພື່ອຕັ້ງ IP ໃຫ້ກັບຄອມພິວເຕີເນາະ. ພວກເຮົາຈະໃຊ້ຄຳສັ່ງ ncpa ເນາະ .cpl ເນາະ. ອັນທີສອງລະແມ່ນການເຂົ້າຫາໂປຣແກຣມ ແລະ ຟີເຈີ ຖືວ່າເປັນຖານຂອງບ່ອນຕິດຕັ້ງໂປຣແກຣມຕ່າງໆເນາະ ເພື່ອລົບ ຫຼືວ່າຖອນການຕິດຕັ້ງບັນດາໂປຣແກຣມຕ່າງໆອອກຈາກຄອມພິວເຕີຂອງພວກເຮົາຫັ້ນເນາະ ໂດຍໃຊ້ຄຳສັ່ງເນາະ appwiz.cpl ເນາະ. ແລ້ວອັນທີສາມແມ່ນເຂົ້າຫາຄອມມານເນາະ ພຣອມ ໃນໜ້າຕ່າງ ຫຼືວ່າພິມຄຳສັ່ງໃນການກວດກາຕ່າງໆຂອງລະບົບປະຕິບັດການ Windows ເນາະ ໂດຍໃຊ້ຄຳສັ່ງ cmd ຢູ່ໃນລັນຫັ້ນ. ແລ້ວອັນທີສີ່ແມ່ນການເຂົ້າຫາ Control Panel ເນາະ ໂດຍການພິມຄຳສັ່ງ Control ໃສ່ຢູ່ລັນເນາະ. ແລ້ວອັນທີຫ້າລະແມ່ນເຂົ້າກວດກາກ່ຽວກັບສະເປັກພື້ນຖານຂອງຄອມພິວເຕີຫັ້ນເນາະ ໂດຍການພິມຄຳສັ່ງ diag ເນາະ ຢູ່ໃນລັນຫັ້ນເນາະ. ສ່ວນວ່າລາຍລະອຽດທັງຫ້າຕຳແໜ່ງດັ່ງກ່າວນີ້ເນາະ ຈະມາເຮັດພ້ອມກັນເລີຍເນາະ. ອັນທີໜຶ່ງລະແມ່ນເຮົາຈະໄດ້ເຂົ້າໄປ Network Connect ເນາະ ເພື່ອຕັ້ງ IP ເນາະ. ເຮົາຈະເຂົ້າແນວໃດນັ້ນ ເຮົາມາເຮັດພ້ອມກັນເລີຍເນາະ. ກ່ອນອື່ນເນາະ ໃຫ້ກົດທີ່ Windows R ເນາະ Windows ບວກຕົວ R ເນາະ ເພື່ອໃຫ້ລັນຂຶ້ນມາເນາະ. ປຶບ ຫຼັງຈາກກົດແລ້ວມັນຈະຂຶ້ນມານີ້ເນາະ ແລ້ວໃຫ້ເຮົາພິມ ncpa.cpl ເນາະ ໃສ່ຢູ່ບ່ອນລັນນີ້ ແລ້ວຫຼັງຈາກນັ້ນໃຫ້ເຮົາກົດໂອເຄເນາະ ຫຼືວ່າກົດເອັນເຕີກໍໄດ້ເນາະ. ແລ້ວຫຼັງຈາກນັ້ນໃຫ້ລໍຖ້າເນາະ ໃນເວລານັ້ນເນາະ ມັນຈະເປີດໜ້າຕ່າງຂອງ Network Connect ອອກມາ. ແລ້ວຖ້າວ່າເຮົາຕ້ອງການຈະໃສ່ IP ໃຫ້ຄອມພິວເຕີ ແລ້ວເຮົາກໍມີແຕ່ວ່າເລືອກເນາະ ຍົກຕົວຢ່າງວ່າເຮົາຈະໃສ່ IP ຕົວນີ້ເນາະ ໃຫ້ຄອມພວກເຮົາ ເພື່ອເຊື່ອມຕໍ່ຄອມພິວເຕີ ຫຼືວ່າເຄືອຂ່າຍຕ່າງໆ ຫຼືວ່າອິນເຕີເນັດເນາະ. ຍົກຕົວຢ່າງວ່າຂ້ອຍຈະໃສ່ IP ຢູ່ນີ້ເນາະ 192.168.100.7 ເນາະ ຍົກຕົວຢ່າງ ຢູ່ລຸ່ມ .1 ເນາະ. ຫຼັງຈາກໃສ່ແລ້ວກໍກົດບັນທຶກເນາະ. ຫຼັງຈາກເຮົາໃສ່ແລ້ວກໍກົດໂອເຄເພື່ອບັນທຶກເນາະ ແລ້ວໂອເຄອີກເທື່ອໜຶ່ງເນາະ. ຖືວ່າສຳເລັດເນາະ. ອັນນີ້ຖືວ່າການເຂົ້າຫາຕຳແໜ່ງຕ່າງໆເນາະ ເພື່ອວ່າໃສ່ IP ເນາະ ຫຼືວ່າເຮົາຢາກໃສ່ IP ໃຫ້ກັບຕົວອື່ນເນາະ ໃນການເຊື່ອມຕໍ່ເຄືອຂ່າຍອິນເຕີເນັດ ເຮົາກໍສາມາດເອົາໄດ້ເນາະ ໂດຍການເຂົ້າຜ່ານ Windows Run ເນາະ ອາດຈະເຮັດໃຫ້ເຮົາປະຢັດເວລາ ແລ້ວກໍໄວຕື່ມເນາະ. ສຳຄັນໃຫ້ເຮົາຈື່ຄຳສັ່ງເນາະ ຄຳສັ່ງ ncpa ເນາະ ອັນນັ້ນແມ່ນຄຳສັ່ງທຳອິດ. ແລ້ວເຮົາເຂົ້າຫາຄຳສັ່ງທີສອງເນາະ ໂດຍການເຂົ້າຫາໂປຣແກຣມ ແມ່ນຟີເຈີມາຫັ້ນ ຖືວ່າເປັນຖານໃນການຕິດຕັ້ງຫັ້ນເນາະ ໃຊ້ຄຳສັ່ງ appwiz.cpl ເນາະ. ກ່ອນອື່ນໃຫ້ເຮົາກົດ Windows Run ຂຶ້ນມາຄືເກົ່າເນາະ ແລ້ວຫຼັງຈາກນັ້ນໃຫ້ເຮົາພິມໃສ່ເນາະ app ເນາະ. ຖ້າວ່າຄອມຜູ້ໃດເນາະ ທີ່ວ່າເຄີຍພິມແລ້ວ ມັນຈະຈື່ເນາະ ຄືຄອມຂ້າພະເຈົ້າມັນຈະຈື່ຢູ່ນີ້ເນາະ ໃຫ້ເຮົາພິມຊະນີ້ແລ້ວມັນຈະຈື່. ຫຼັງຈາກນັ້ນກໍກົດໂອເຄຄືເກົ່າເນາະ ປຶບ. ແລ້ວຫຼັງຈາກນັ້ນ ຖ້າວ່າເຮົາຕ້ອງການຢາກລົບເນາະ ໂປຣແກຣມໃດ ເຮົາກໍສາມາດເລືອກເນາະ ເລືອກແລ້ວກໍສາມາດລົບໄດ້ເນາະ. ຫຼັງຈາກເລືອກໂປຣແກຣມ ແລ້ວເຮົາກໍສາມາດລົບອອກປົກກະຕິເນາະ. ຍົກຕົວຢ່າງວ່າຢາກລົບອັນນີ້ ຫຼືວ່າຢາກລົບຕົວນີ້ເນາະ ເຮົາກໍສາມາດເລືອກ ແລ້ວກໍຈະສາມາດລົບໄດ້ເນາະ. ອັນນີ້ຖືວ່າເຂົ້າຜ່ານທາງລັດເນາະ ຈະບໍ່ໄດ້ເຂົ້າຫຼາຍຂັ້ນຕອນເນາະ. ອັນນີ້ຖືວ່າເປັນການເຂົ້າຫາໂປຣແກຣມ and feature ມາຫັ້ນ. ເນາະ. ອັນນັ້ນແມ່ນອັນທີສອງເນາະ. ການເຂົ້າຫາທາງລັດອັນທີສາມເນາະ ໂດຍການເຂົ້າຄອມມານເນາະ ຫຼືວ່າຄອມມານໂຕນີ້ນີ້ ຖືວ່າພວກເຮົາຈະເຂົ້າໄປກວດກາເນາະ ເຂົ້າໄປກວດກາກ່ຽວກັບລະບົບປະຕິບັດການຕ່າງໆເນາະ ໂດຍໃຊ້ຄຳສັ່ງເນາະ CMD ຢູ່ໃນລັນຫັ້ນ. ກ່ອນອື່ນໃຫ້ເຮົາເປີດ CMD ຂຶ້ນມາຄືເກົ່າເນາະ ແລ້ວໃຫ້ພິມ CMD ໃສ່ເນາະ ແລ້ວກໍກົດໂອເຄເນາະ. ແລ້ວຫຼັງຈາກນັ້ນໜ້າຕ່າງຂອງຄອມມານຈະອອກມາເນາະ ໜ້າຕ່າງຂອງຄອມມານພຣອມຈະອອກມາ. ຢູ່ໃນນີ້ນີ້ເຮົາສາມາດກວດເບິ່ງ IP ຂອງຄອມເນາະ ຍົກຕົວຢ່າງວ່າ IP config ເນາະ ເຮົາໃຊ້ຄຳສັ່ງວ່າ IP config ກວດເບິ່ງ IP ທີ່ວ່າເຮົາໃສ່ໄປເມື່ອກີ້ນີ້ ປຶບ ກົດ Enter ແລ້ວຫຼັງຈາກນັ້ນເນາະ ມັນຈະເຫັນ IP ອອກມາເນາະ IP ທີ່ເຮົາໃສ່ຫັ້ນເນາະ ອອກມານີ້ ຫຼືວ່າເຮົາຈະກວດການເຊື່ອມຕໍ່ອິນເຕີເນັດເນາະ ໂດຍການປິງເນາະ 8.8.8.8 ເນາະ ແລ້ວກໍກົດ Enter ປຶບເນາະ. ຖ້າວ່າມັນແລ່ນອັນນີ້ເນາະ ໝາຍຄວາມວ່າຄອມຂອງເຮົາໄດ້ເຊື່ອມຕໍ່ກັບອິນເຕີເນັດ ຫຼືວ່າຈະປິງໄປຫາ Google ກໍໄດ້ເນາະ google.com Enter ກໍໄດ້ເນາະ. ຖ້າວ່າພວກເຮົາຢາກໃຫ້ມັນແລ່ນຍາວໆເນາະ ພະຍາຍາມໃສ່ລົບ T ເຂົ້າໄປເນາະ ແລ້ວມັນຈະແລ່ນຍາວເນາະ ແລ່ນຍາວໃຫ້ເຮົາເນາະ ຖືວ່າເຮົາຈະສາມາດເບິ່ງວ່າ ໂອ້ ລະບົບອິນເຕີເນັດຂອງເຮົາມາປົກກະຕິເນາະ ຈະບໍ່ສະດຸດ ແລ້ວກໍບໍ່ຂາດເນາະ. ກໍລະນີວ່າອິນເຕີເນັດຂອງພວກເຮົາຫຼຸດຂາດແນວໃດຫັ້ນເນາະ ມັນຈະມີທ້ວງຕ່າງຫາກເນາະ ມັນຈະມີທ້ວງເນາະ. ອັນນີ້ຖືວ່າການກວດລະບົບອິນເຕີເນັດ ແລະ ຍັງສາມາດກວດອື່ນໆອີກເນາະ. ອັນນີ້ຖືວ່ານຳສະເໜີໂດຍຫຍໍ້ແນວນັ້ນ. ສ່ວນວ່າອັນທີສີ່ເນາະ ແມ່ນການເຂົ້າຫາຕຳແໜ່ງ Control Panel ເນາະ ໂດຍການພິມ Control ໃສ່ເນາະ ເຂົ້າມາລັນ ແລ້ວກໍພິມ Control ໃສ່ເນາະ Control ກົດໂອເຄຄືເກົ່າເນາະ ຫຼືວ່າກົດ Enter ຢູ່ແປ້ນພິມປຶບ ແລ້ວຫຼັງຈາກນັ້ນມັນຈະເຂົ້າຫາໜ້າຕ່າງຂອງ Control Panel ໃຫ້ພວກເຮົາເນາະ ເຮົາສາມາດເຂົ້າມາຕັ້ງພາສາບໍ ຫຼືວ່າເຂົ້າຫາອື່ນໆເນາະ ການຕັ້ງຄ່າຕ່າງໆຢູ່ໃນ Control Panel ເນາະ ສິ່ງທີ່ເຮົາຕ້ອງການເນາະ. ຍົກຕົວຢ່າງວ່າຈະເບິ່ງເນາະ ຕິດຕັ້ງກ່ຽວກັບ power ຫຍັງຕ່າງໆ ການປິດການເປີດເນາະ ເຮົາກໍສາມາດຕິດຕັ້ງໄດ້ ຫຼືວ່າຈະເປັນການຕັ້ງພາສາຕ່າງໆເນາະ ສາມາດເຂົ້າມາຕິດຕັ້ງໄດ້ ໂດຍເຂົ້າຜ່ານເມນູລັດນີ້. ແລ້ວອັນສຸດທ້າຍເນາະ ຖືວ່າເຂົ້າກວດກາກ່ຽວກັບສະເປັກພື້ນຖານຂອງຄອມພິວເຕີເນາະ ໂດຍພິມຄຳສັ່ງ DIAG ເນາະ ຢູ່ໃນລັນຫັ້ນເນາະ. ກ່ອນອື່ນໃຫ້ເຂົ້າມາລັນ ແລ້ວກໍພິມຄຳສັ່ງ DIAG ເນາະ. ຫຼັງຈາກພິມແລ້ວກໍກົດໂອເຄຄືເກົ່າເນາະ ແລ້ວລໍຖ້າເນາະ ລໍຖ້າປຶດໜຶ່ງ. ແລ້ວຫຼັງຈາກນັ້ນໜ້າຕ່າງມັນກໍຈະອອກມາເນາະ ຖືວ່າໃຫ້ເຮົາສາມາດກວດສະເປັກພື້ນຖານຂອງຄອມໄດ້. ຍົກຕົວຢ່າງວ່າຢູ່ໃນນີ້ເນາະ ຄອມຂອງພວກເຮົາເນາະ ຖືວ່າໃຊ້ຊື່ຫຍັງ Windows ຫຍັງ ເວີຊັນໃດເນາະ ແຣມເທົ່າໃດ ແລ້ວກໍສາມາດກວດເບິ່ງລາຍລະອຽດອື່ນໆເນາະ ເມມໂມຣີຕ່າງໆເນາະ ສຽງເນາະ ຈະເປັນອຸປະກອນໄວຟາຍເນາະ ເປັນເມົາ ຄີບອດຕ່າງໆເນາະ ໃຊ້ຫຍັງເນາະ. ອັນນີ້ຖືວ່າເຮົາສາມາດເຂົ້າມາກວດເບິ່ງໄດ້ເນາະ ໂດຍເຂົ້າມາທາງລັດເນາະ ຕົວນີ້ເນາະ. ແລະ ຖືວ່າຈະມີຢູ່ຫ້າເມນູລັດທີ່ພວກເຮົາເຂົ້າໄປຫັ້ນເນາະ ໂດຍເຂົ້າຜ່ານ Windows R ເນາະ. ຖ້າຜູ້ໃດສົນໃຈກໍສາມາດເບິ່ງເພີ່ມເນາະ ຢູ່ກ້ອງຄອມເມັນໄດ້ເນາະ. ເຮົາຈະແປະເປັນລິ້ງຄອມເມັນໄວ້ຢູ່ທາງລຸ່ມເນາະ. ກໍຂໍຂອບໃຈທີ່ຕິດຕາມເນາະ ກ່ຽວກັບທີມງານ IT Today ເນາະ. ຝາກກົດໄລກົດແຊໃຫ້ທີມງານ ເພື່ອໃຫ້ທີມງານສ້າງຄລິບໃໝ່ໆອອກມາເນາະ ກ່ຽວກັບບັນຫາຄອມພິວເຕີເນາະ. ກໍຂໍຂອບໃຈເນາະ.